ນີ້ຢູ່ໃນລົດພີ່ນ້ອງ. ມື້ນີ້ບອຍແຍກທີມພີ່ນ້ອງເອີຍ ຊິເມືອເລືອກຕັ້ງເນາະ ເລືອກຕັ້ງອັນຜູ້ວ່າບໍ່ ເລືອກຕັ້ງຫຍັງນີ້ນະ ຢູ່ບ້ານເນາະ ເພາະວ່າບອຍຍັງບໍ່ໄດ້ຍ້າຍສຳມະໂນຄົວມາຢູ່ພີ້ເດ້ພີ່ນ້ອງ ຍັງບໍ່ທັນໄດ້ຍ້າຍເນາະ ກໍເລີຍແບບບອຍຍັງເປັນຄົນຢູ່ບ້ານ ຍັງເປັນຄົນບ້ານດົງຢູ່ພີ່ນ້ອງ ບໍ່ໄດ້ຍ້າຍສຳມະໂນຄົວມາຢູ່ນຳເມຍ ກໍເລີຍຍັງໄດ້ທ່ຽວໄປທ່ຽວມາເນາະ ມີວຽກມີຫຍັງກໍໄດ້ເມືອບ້ານພຸ້ນລະ. ອາລິດກໍໄປເລືອກກັບແມ່ເພິ່ນພຸ້ນແຫຼະ ຢູ່ວັດເນາະ ມີແຕ່ບອຍຜູ້ດຽວລະເມືອບ້ານ. ເພາະວ່າສາວລອຍກັບບອຍມັນຄົນລະເມືອງເດ້ພີ່ນ້ອງ ບອຍຢູ່ເມືອງໄຊພູທອງ ສາວລອຍຢູ່ເມືອງສອງຄອນເນາະ. ຄັນແມ່ນຍ້າຍສຳມະໂນຄົວມາກໍຊິຍາກຢູ່ໜ້ອຍໜຶ່ງ ເພາະວ່າຄົນລະເມືອງ ຄັນເມືອງດຽວກັນນະບໍ່ຍາກພີ່ນ້ອງ ບໍ່ຍາກປານໃດ. ອັນນີ້ຢູ່ຄົນລະເມືອງ ຄັນຍ້າຍມາກໍຍາກໜ້ອຍໜຶ່ງ. ສະບາຍດີເດີພີ່ນ້ອງ ສະບາຍດີຍາມສາຍໆເນາະ. ດຽວຊິເມືອສູ່ອີ່ພໍ່ພຸ້ນແຫຼະ ສູ່ອີ່ພໍ່ແລ້ວກໍຊິລົງເລືອກຢູ່ ເຂົາເຈົ້າເລືອກຢູ່ໃນວັດເນາະ ລວມກັນຢູ່ໃນວັດ. ຈັກຍາມໃດບອຍຊິໄດ້ມາພີ່ນ້ອງ ເພາະວ່າບ້ານບອຍຄົນຫຼາຍເດ້ ບ້ານໃຫຍ່ເນາະ ບ້ານໃຫຍ່ ເປັນບ້ານໃຫຍ່ບ້ານເກົ່າ ຄົນຫຼາຍ ຫຼາຍຮ້ອຍຫຼັງຄາເຮືອນ ບໍ່ແມ່ນ 400 ຫຼັງຄາພຸ້ນ. ພໍ້ກັນຢູ່ບ້ານພີ່ນ້ອງ. ມາຮອດບ້ານແລ້ວພີ່ນ້ອງ ບອຍຫາກໍມາແຕ່ເລືອກຕັ້ງແລ້ວ ແລ້ວກໍມາຮອດບ້ານເລີຍເນາະ ຫາກໍຊິວ່າງຖ່າຍຄລິບພີ່ນ້ອງ ເລືອກຕັ້ງແລ້ວເນາະ. ແລ້ວກໍເຂົ້າມາຢູ່ ມາບ້ານພີ່ນ້ອງ ມາຈອບເບິ່ງບ້ານເນາະ ມາສ່ອງເບິ່ງວ່າເປັນແນວໃດ ເພາະວ່າເຮົາຕ້ອງໄດ້ເບິ່ງໄປນຳຊ່າງເດ້ພີ່ນ້ອງ. ທີ່ບອຍຄຸຍກັບຊ່າງກໍຄືໄດ້ເບິ່ງໄປນຳກັນເນາະ ແຕ່ລະມື້ຊ່າງໃຫ້ມາເບິ່ງນຳ ເພາະວ່າເຮົາບໍ່ມັກໂຕໃດ ເຮົາອີ່ຫຍັງນີ້ ກະຕິກະບອກກັບເພິ່ນເນາະ ແລ້ວຊິໄດ້ແກ້ໃຫ້ເລີຍ ເຮົາບໍ່ມັກອັນໃດນະພີ່ນ້ອງ. ບອຍມັກຊ່າງທີ່ຈ້າງມານີ້ກໍຄື ໜຶ່ງ ເຮົາແບບບໍ່ມັກອີ່ຫຍັງ ເຮົາກໍແກ້ໄດ້ເນາະ ເຮົາຢາກເຮັດແນວໃດກໍໄດ້ເນາະ ຄືແບບຢາກໄດ້ໂໝດໃດກໍໄດ້ເນາະ. ເຮົາກໍເລີຍວ່າໄດ້ມາເບິ່ງນຳຄູ່ມື້ ບ່ອນໃດແບບວ່າມັນບໍ່ດີບໍ່ງາມກໍດຽວໃຫ້ເຂົາແກ້ໃຫ້ພີ່ນ້ອງເນາະ. ມື້ນີ້ຊ່າງຢຸດພີ່ນ້ອງ ຊ່າງເລືອກຕັ້ງເນາະ ຊ່າງກໍຢຸດງານໄປເລືອກຕັ້ງມື້ນີ້ເນາະ ເພາະວ່າບ້ານເຮົາມື້ນີ້ເປັນມື້ເລືອກຕັ້ງນະ ຜູ້ວ່າເປັນຫຍັງນີ້ແຫຼະ. ແລ້ວກໍມີຂ່າວອີກຂ່າວໜຶ່ງວ່າບ້ານເຮົານະຊິມີອີກຕຳແໜ່ງໜຶ່ງພີ່ນ້ອງເນາະ ຊິມີອີກຕຳແໜ່ງໜຶ່ງ ຄ້າຍໆຄືຝັ່ງໄທ ຫຼືວ່າຝັ່ງໄທກໍຊິມີ ອບຕ ມີອັນນາຍບ້ານເນາະ ມີ ແລ້ວກໍມີເຈົ້າເມືອງເນາະ ຫຼືອີ່ຫຍັງຫຼາຍຢ່າງພີ່ນ້ອງ. ບ້ານເຮົາຊິເພີ່ມອີສຸບໍ ຫຼືອີ່ຫຍັງແຫຼະ ຕຳແໜ່ງຄ້າຍໆຄືວັນຮອງຈາກເຈົ້າເມືອງນະ ຊິມີຕຳແໜ່ງນັ້ນ ຈັກຊື່ຕຳແໜ່ງວ່າແນວໃດນະພີ່ນ້ອງ ແຕ່ບໍ່ໄດ້ຄືຝັ່ງໄທດອກ ແຕ່ວ່າມີຕຳແໜ່ງຄືກັນ ຊິເພີ່ມມາ. ປົກກະຕິຊິມີແຕ່ນາຍບ້ານກັບເຈົ້າເມືອງເຈົ້າແຂວງເນາະ ບ້ານເຮົາ ແຕ່ວ່າຊິເພີ່ມມາອີກຕຳແໜ່ງໜຶ່ງ ຮອງເຈົ້າເມືອງເນາະ ເພິ່ນວ່າຊິເພີ່ມມາ ແຕ່ບໍ່ຮູ້ດອກວ່າໃຜພີ່ນ້ອງ. ມາເບິ່ງເນາະ ຊ່າງຂ້າງໃນນີ້ພີ່ນ້ອງ ມາເບິ່ງຄວາມລະອຽດຂອງຊ່າງ. ອັນນີ້ຊ່າງເພິ່ນເກັບກວາດໃຫ້ເອງເດ້ ຊ່າງເປັນຄົນທຳຄວາມສະອາດໃຫ້ເອງ ເກັບກວາດອັນເສດນັ້ນເສດນີ້ ຄືເພິ່ນກວາດ ຄືເພິ່ນປັດເດ້ ເຫັນບໍ່ພີ່ນ້ອງ? ມາເບິ່ງ ນີ້ແຫຼະຄວາມໜ້າຮັກ ຄວາມໜ້າຮັກຂອງຊ່າງຂ້ອຍ ຄືເພິ່ນເກັບກວາດໃຫ້ພ້ອມ ມ້ຽນໃຫ້ພ້ອມ ພໍເພິ່ນເຮັດແລ້ວເນາະ ເຮັດເຮືອນໄປນຳ ເພິ່ນກໍເກັບກວາດໄປນຳ ປັດກວາດໃຫ້ພ້ອມເດ້ ທຳຄວາມສະອາດໃຫ້ພ້ອມເດ້ພີ່ນ້ອງ. ຊ່າງຂ້ອຍບໍ່ທຳມະດາເດີ. ຂ້າງໃນນີ້ກໍຮຽບຮ້ອຍເນາະ. ສ່ວນບານປະຕູນີ້ບອຍວ່າຊິປ່ຽນ ກໍຂຶ້ນໄປໃນເມືອງມື້ວານນີ້ ຖາມຮ້ານຫວຽດ ເຂົາເຈົ້າແບບ ເຂົາເຈົ້າປິດພີ່ນ້ອງ ເຂົາເຈົ້າໄປອັນງານອັນກິນຕຸດຈີນເນາະ ຕຸດຈີນກັບຄົນຫວຽດຄົນຈີນ ເຂົາເຈົ້າຊິເມືອຕຸດຈີນ ກໍເລີຍບໍ່ໄດ້ຊ້ຳ ບໍ່ໄດ້ຖາມຊ້ຳວ່າກະຈົກລາຄາເທົ່າໃດເນາະ. ບອຍວ່າຢາກໄດ້ແບບກະຈົກແບບທີ່ເປັນສອງບານ ບໍ່ ອັນນີ້ມັນສາມບານເນາະ ວ່າຊິໃຫ້ຊ່າງເພິ່ນຍົກກະຈົກຂຶ້ນໃຫ້ຫັ້ນລະພີ່ນ້ອງ ຕາມທີ່ FC ເພິ່ນວ່າມັນຈະງາມນະ. ແມ່ນພີ່ນ້ອງ ງາມ ແລ້ວກະແຖມຝົນບໍ່ຮົ່ວ ກະຈົກອັນນີ້ພໍຝົນຕົກມານີ້ຮົ່ວ ນີ້ໄມ້ ຝົນຕົກມາລະສາດເຂົ້າມາເບິດແຖວເຮືອນນີ້ພີ່ນ້ອງ ຍ້ອຍ ຊິເວົ້າ. ມາເບິ່ງທີເດັດ ປວກກິນ ນີ້ບໍ່ພີ່ນ້ອງ ປວກມາເຮັດຮັງໃສ່ເຮືອນຂ້ອຍ ໂກນໂຈໂວ ຊິໄດ້ຫາມາຕິດໃໝ່ອີກເນາະ. ອັນນີ້ຄືກັນ ອັນນີ້ກໍໂຫວ່ຄືກັນ ເພາະວ່າເຂົາເຈົ້າ ຕອນເຂົາເຈົ້າຕິດກະໂຫຼນະ ເຂົາເຈົ້າຕິດໃຫ້ບໍ່ມີປູນຊ້ຳບ່ອນນີ້ ເຫັນບໍ່ພີ່ນ້ອງ? ເຫັນບໍ່? ບາດນີ້ຕິດກະໂຫຼບໍ່ດີ ຕິດກະໂຫຼບໍ່ດີ ບາດນີ້ແຖມມັນເປັນປອກ ປວກມັນກໍເຂົ້າໄປຊົນ ເຫັນບໍ່ພີ່ນ້ອງ? ໂຕນີ້ຄືກັນ ເຂົາຕິດບໍ່ດີກະໂຫຼນ ປູນເຮົາບໍ່ມີຊ້ຳ ປູນນະມີແຕ່ໃນຂ້າງນີ້ ປູນນະ ສະເພາະປວກມັນຈັ່ງເຂົ້າໄປຊົນຢູ່ເນາະ. ພໍມ້າງອອກມາແລ້ວ ເຮົາບໍ່ມີຮອດປູນຈັບຊ້ຳ. ບໍ່ຮູ້ວ່າຊ່າງໃດເນາະ ເຮັດກະໂຫຼນ ອັນນີ້ເປັນເຮືອນອີ່ແມ່ເນາະ ອີ່ແມ່ລາວຊິຮູ້ວ່າລາວຊ່າງ ແຕ່ວ່າປູກະໂຫຼບໍ່ຢາກໄດ້ເລື່ອງປານໃດ ເພາະວ່າເຫັນຫຼາຍບ່ອນຢູ່ນີ້ ບໍ່ມີຮອດຮອຍປູນ ປົກກະຕິປູນກໍຊິລາດໃຫ້ມັນເຕັມແຜ່ນ ອັນນີ້ປູນມັນມີແຕ່ໃນສົ້ນມັນຊື່ໆ ປວກກໍຈັ່ງວ່າມັກ ບາດນີ້ເຂົ້າໄປຊົນເນາະ. ບໍ່ ພໍເຮັດແລ້ວໂລ່ງເຢັນສະບາຍພີ່ນ້ອງ ຖືກໃຈເນາະ ຄືວ່າໂອເຄຢູ່ພີ່ນ້ອງ ຄືວ່າສູງກວ່າແບບທີ່ຢາກໄດ້ ແຕ່ວ່າພໍຜົນມັນອອກມາແລ້ວງາມ ແລ້ວກໍສູງໂປ່ງເຢັນສະບາຍເລີຍເນາະ. ປະຕູໂຕນີ້ກໍວ່າຊິ ປະຕູໂຕນີ້ແນະນຳໃຫ້ພີ່ນ້ອງ ເສດປວກອ້ຽມຄືເກົ່າບໍ່ ຫຼືວ່າຊິອັດ ແຕ່ບ່າວອອນນີ້ຢາກອັດພີ່ນ້ອງ ເພາະວ່າຂ້າງນີ້ນະມັນບໍ່ມີປວກອ້ຽມເນາະ ຂ້າງນີ້ມັນມີແຕ່ສອງບານ ແລະຂ້າງນີ້ມັນມີສາມ ບ່າວອອນລະຢາກອັດພີ່ນ້ອງ ວ່າຢາກອັນທຸບປະຕູນີ້ອອກ ທຸບອອກແລ້ວຊິກໍ່ອັດໄວ້ເລີຍນະ ແລ້ວບໍ່ເອົາບານນີ້ນະ ແລ້ວຊິເອົາແຕ່ສອງບານຂ້າງໜ້າຊີ້ນະ. ພີ່ນ້ອງວ່າງາມບໍ່ພີ່ນ້ອງ? ບໍ່ມີບານນີ້ ປິດເລີຍ. ມັນຍັງມີບ່ອນຮອຍແຕກ ດຽວໃຫ້ຊ່າງເກັບໃຫ້ນະ. ດຽວຊິພາອອກໄປເບິ່ງຂ້າງນອກພີ່ນ້ອງ ຂ້າງໆນີ້ເພິ່ນມີໄມ້ເຊີລາແລ້ວ ຍັງເຫຼືອແຕ່ຍັງຂ້າງພີ້ກັບຂ້າງໜ້າຂ້າງຫຼັງເນາະ. ໄປ ອອກໄປເບິ່ງຂ້າງນອກ. ໃນຂ້າງໜ້ານີ້ສາດແລ້ວກໍບໍ່ສູງເຫັນບໍ່ພີ່ນ້ອງ ທຳມະດາເນາະ. ແລ້ວກໍບໍ່ວ່າຊິເຮັດອັນນີ້ອອກມາອີກ ບ່ອນເຮົານັ່ງຫຼິ້ນໃນນີ້ເນາະ ຍັງຊິກໍ່ອອກມາ ເພາະວ່າເຫຼັກຍັງເຫຼືອເດ້ ເຫຼັກເກົ່ານະ ວ່າຊິມາຈອດທາສີ ແລ້ວກໍຈອດເຮັດໄວ້ມຸງມານີ້ບໍ່ ກັນສາດໄດ້ພ້ອມ ແລ້ວກໍໄວ້ນັ່ງຫຼິ້ນແຖວນີ້ໄດ້ພ້ອມເນາະ. ເຮັດແບບເກົ່າ ກໍຊິມ້າງອອກທາງ ເມື່ອວານນີ້ຊ່າງຍິງເຊີລາໃສ່ຮຽບຮ້ອຍ ສີເທົາ ງາມບໍ່ພີ່ນ້ອງ? ເຊີລາ ຍັງເຫຼືອຢູ່ສາມຂັ້ນຕອນເນາະ ເພາະວ່າຍັງເຫຼືອຍິງເຊີລາ ຍິງສີໜ້າ ແລ້ວກໍໃສ່ເພດານລອບນອກພີ່ນ້ອງ. ເພດານລອບນອກບ່າວອອນກໍໃສ່ເນາະ. ມີ FC ເພິ່ນຖາມວ່າໃສ່ຢູ່ບໍ່ເພດານລອບນອກ? ໃສ່ເພດານລອບນອກມັນຈັ່ງງາມ ເພິ່ນວ່າ. ແມ່ນພີ່ນ້ອງ ບ່າວອອນໃສ່ແລ້ວເນາະ ຊື້ມາຮຽບຮ້ອຍ ເພດານພາຍນອກ ເພດານລອບນອກ ແຕ່ວ່າທາງໜ້ານີ້ບໍ່ໄດ້ໃສ່ເນາະ ມີແຕ່ໃສ່ຕົວນີ້ນີ້. ຍັງເຫຼືອຢູ່ສາມຂັ້ນຕອນພີ່ນ້ອງ ສະເພາະຕົວເຮືອນໃຫຍ່ເນາະ. ຂັ້ນແລກຕົວເຮືອນໃຫຍ່ແລ້ວ ກໍຊິໄປເຮັດອັນບ່ອນຈອດລົດເນາະ ບ່ອນນັ້ນນະ. ຕອນແລກບ່າວອອນວ່າຊິໃຫ້ຊ່າງອັນທີ່ມາເຮັດເຮືອນຂອງບ່າວອອນນີ້ນະ ເຮັດໃຫ້ເລີຍເນາະ ແຕ່ວ່າເຮົາພັດເວົ້າກັບອັນຜູ້ມ້າງເຮືອນແລ້ວນີ້ພີ່ນ້ອງ ອັນເຂົາພໍ່ເຖົ້າເລີນເນາະ ພໍ່ເຖົ້າເລີນລາວວ່າຕອນມ້າງເຮືອນນະ ລາຄານີ້ ຮັບບໍ່ໄດ້ ລາວວ່າມ້າງເຮືອນນະ ລາຄາ ແລ້ວເຂົາເຈົ້າຂໍເພີ່ມເປັນ 20,000 ເນາະ ຈາກປົກກະຕິ 15,000 ລາວບໍ່ມ້າງ ລາວວ່າ ເພາະວ່າມັນໄດ້ມ້າງຕົວນັ້ນນຳເດ້ ຕົວກະເທີບ ແລະລາວຂໍເພີ່ມອີກ 5,000 ທີມງານອັນເຂົາພໍ່ເຖົ້າເລີນນະພີ່ນ້ອງ ຂໍເພີ່ມອີກ 5,000 ພໍດີເປັນ 20,000 ແລະ 20,000 ນະຊິມາເຮັດໃຫ້ຄືນຫັ້ນນະ ເຮັດໂໝດເກົ່າຄືນໃຫ້ຈັ່ງຊີ້ນະ ກໍເລີຍໃຫ້ເຂົາເຈົ້າໄປ 20,000 ພີ່ນ້ອງ. ແລ້ວບັດນີ້ ແລ້ວເຂົາເຈົ້າຊິມາເຮັດໃຫ້ຄືນ ເຂົາພໍ່ເຖົ້າເລີນເຮັດໃຫ້ຊື່ໆ ບັດນີ້ ແຕ່ບ່າວອອນກໍຍັງຊິວ່າ ຄັນຊິປ່ຽນໂໝດໃໝ່ໄປນຳກັນ ຄື FC ເພິ່ນເວົ້າ ແລ້ວກໍເຮົາຕ້ອງໄດ້ຕໍ່ເສົາຂຶ້ນອີກເນາະ ຕໍ່ເສົາ ແລ້ວກໍຕ້ອງໄດ້ຄຸຍລາຄາກັບເຂົາພໍ່ເຖົ້າເລີນໃໝ່ອີກຫັ້ນເດ້ພີ່ນ້ອງ. ດຽວຊິຄຸຍກັນລາຄາກັບລາວເບິ່ງໃໝ່ເນາະວ່າແນວໃດ ແຕ່ວ່າບ່າວອອນເພິ່ນຢາກໄດ້ກະເທີບໄປແບບເກົ່າ ເພາະວ່າ ມາເບິ່ງຫ້ອງມາ ໄປພີ່ນ້ອງ ດຽວຊິວ່າບໍ່ ເຮັດແບບເກົ່າມັນບໍ່ງາມ FC ຫຼາຍຄົນຫັ້ນນະ ຫຼາຍຄົນບອກວ່າຢາກໃຫ້ມັນໄປຊົງດຽວກັນຫັ້ນເດ້. ດຽວບ່າວອອນຊິມາບອກວ່າມັນເປັນຫຍັງຈັ່ງວ່າ ຄັນໄປກະເທີບນຳກັນນະໄດ້ຢູ່ພີ່ນ້ອງ ແຕ່ວ່າບ່າວອອນຊິໃຫ້ເບິ່ງ ໜຶ່ງ ຄັນກະເທີບໄປນຳກັນເນາະ ສັງກະສີນີ້ບໍ່ເຖິງ ເພາະວ່າສັງກະສີນີ້ມາແຕ່ນີ້ມານີ້ ຕົວເກົ່າມັນມຸງມານີ້ນະ 6 ແມັດພີ່ນ້ອງ ແຕ່ວ່າຕົວນີ້ນະມັນ ຄັນເຮົາມຸງໄປແບບດຽວກັນກັບຕົວນັ້ນ ມັນ 9 ແມັດ ມັນຕ້ອງໄດ້ຊື້ສັງກະສີເພີ່ມອີກແຜ່ນລະ ແຜ່ນລະ 3 ແມັດ ປະມານນີ້ພີ່ນ້ອງ ແຜ່ນລະ 3 ແມັດ. ບາດນີ້ກະຊິຊື້ສັງກະສີໃໝ່ນີ້ກະຊິຫຼາຍແຜ່ນເຕີບເນາະ ເພາະວ່າມັນບໍ່ເຖິງເດ້ ເຮົາມຸງໄປທາງພີ້ ເພາະວ່າເສົານີ້ມັນສີ່ເສົາ ອອກມານີ້ມັນ 6 ແມັດເນາະ. ແລ້ວກະຕ້ອງໄດ້ຊື້ອັນໄມ້ເພີ່ມອີກ ເພາະວ່າໄມ້ມັນບໍ່ເຖິງເດ້ ເຮົາຊິມຸງໄປແນວນີ້ ມັນຕ້ອງໃຊ້ໄມ້ເພີ່ມອີກ ເພາະວ່າມັນຄົນລະແບບເດ້. ເພາະວ່າມຸງຍາວໄປນີ້ຕ້ອງໄດ້ຕໍ່ໄມ້ເນາະ ສອງກໍຄືໄດ້ຊື້ໄມ້ເພີ່ມ ອັນດັບແລກກໍຄືຊື້ສັງກະສີເພີ່ມ ແລ້ວກໍໄດ້ຕໍ່ເສົາຄືນອີກນະເນາະ. ແຕ່ວ່າແບບທີ່ບອຍເຫັນນະ ບອຍຢາກໃຫ້ມັນກະເທີບມາແບບດຽວກັນນັ້ນ ເພາະວ່າຄັນກະເທີບມາແບບນີ້ມັນກໍງາມຢູ່ເດ້ພີ່ນ້ອງ ມັນກໍເຂົ້າກັບເຮືອນ ເພາະວ່າເຮືອນຫຼັງຄາຊ້ອນເນາະ. ແຕ່ວ່າເຮັດແບບຄື FC ເວົ້າກໍງາມຄືກັນນະ ສຸດທ້າຍກໍແລ້ວແຕ່ມັກພີ່ນ້ອງ. ກໍເລີຍຄິດເບິ່ງກ່ອນພີ່ນ້ອງວ່າຊິເລືອກແບບໃດເນາະ ເພາະວ່າດຽວຖ້າເຮືອນໃຫຍ່ແລ້ວເນາະ ວ່າມັນຊິອອກມາເປັນແບບໃດ. ບາງເທື່ອຄັນປ່ຽນໂໝດໃໝ່ກໍຊິຊື້ສັງກະສີເພີ່ມພີ່ນ້ອງ. ຂ່າວວ່າຊ່າງວ່າວັນທີ 24 ຝົນຊິຕົກ ຖ້າເບິ່ງວ່າຊິຕົກບໍ່. ແຕ່ວ່າຄັນໄປມ້າງສັງກະສີອອກນະ ທາງພີ້ກໍຍັງສາບພີ່ນ້ອງ ມາເບິ່ງ ກຳລັງສາບຢູ່. ສາບຫາກະແລ້ວແຜງໜຶ່ງ ເດ້ ຍັງອີກແຜງໜຶ່ງທາງຫຼັງ ເຫັນບໍ່? ຍັງແຕ່ແຜງນີ້ ແຜງທາງໃນນະ ທາງເໜືອນະຕິດແລ້ວແລ້ວເນາະ. ສະຫຼຸບກໍຄືທີ່ສາບມື້ໜ້າກໍຕ້ອງເຫຼືອເສືອບໂຕນີ້ກັບໂຕນີ້ ແຜງນີ້ເນາະ ແລ້ວກໍແລ້ວ ແລ້ວກໍຍິງສີໜ້າ ແລ້ວກໍໃສ່ເພດານຮອບນອກກໍແລ້ວເນາະ. ເລີຍສ່ຳນີ້ພີ່ນ້ອງ ຂັ້ນຕອນບໍ່ຍາກ ແຕ່ວ່າມັນໃຊ້ເວລາຊື່ໆເນາະ. ສ່ວນອັນນີ້ດຽວໄວ້ຄຸຍກັບຊ່າງໃໝ່ພີ່ນ້ອງ ເພາະວ່າເຮືອນຫຼັງນີ້ມັນມີສອງຊ່າງມ້າງເດ້ ເຮົາບໍ່ໄດ້ເໝົາແບບວ່າຊ່າງດຽວມ້າງເບິດເດ້. ອັນນີ້ແບບມີສອງຊ່າງເນາະ ເຂົາເຈົ້າເລີນມ້າງ ແລ້ວກໍຊ່າງນີ້ກໍມາມ້າງທາງໜ້າເດ້ພີ່ນ້ອງ ຕາມທີ່ໄດ້ເຫັນໃນຄລິບຫັ້ນລະ. ມັນສອງຊ່າງ ຕອນແລກຈ້າງເຂົາເຈົ້າ ເຂົາເຈົ້າຂໍເພີ່ມ ແລ້ວເຂົາເຈົ້າຊິມາເຮັດໂຕນີ້ໃຫ້ຄືນຫັ້ນເດ້ພີ່ນ້ອງ. ນີ້ ເຂົາເຈົ້າເລີນ ເຂົາຊິມາເຮັດໃຫ້ຄືນ ເຮັດເປັນຊົງເກົ່າຄືນແບບເກົ່າຈັ່ງຊີ້ນະ. ບອຍກໍເລີຍວ່າ ໃຫ້ເຂົາເຈົ້າເຮັດໃຫ້ຄືນ ແຕ່ວ່າດຽວຊິຖ້າຄຸຍລາຄາກັບລາວອີກເນາະ ວ່າຊິເອົາແນວໃດ ຊົງໃໝ່ຫຼືແນວໃດ. ເອົ້າ ພີ່ນ້ອງ ແນະນຳແດ່ ຜູ້ໃດມັກແບບໃດ? ເອົ້າ ຄັນວ່າຜູ້ໃດມັກແບບໃດ ບອຍຊິເຮັດແບບມາແບບນີ້ເລີຍ ເອົ້າ ຫຼືວ່າເຮັດເປັນກະເທີບແບບເກົ່າພີ່ນ້ອງເນາະ. ແນະນຳແດ່ເດີພີ່ນ້ອງ ແບບໃດດີກວ່າກັນເນາະ. ເຂົ້າມາກັບຊີມອນພີ່ນ້ອງ ດຽວຊິພາກັນໄປປູຄອງໃສ່ໄກ່ກ່ອນ ຫາເດັກໆມື້ນີ້. ມື້ນີ້ຊ່າງຢຸດພີ່ນ້ອງ ມື້ອື່ນເນາະ ຊ່າງຈຶ່ງຊິມາເຮັດ. ດຽວຊິຊື້ປູນມາອີກສອບໜຶ່ງ ປູນກໍບໍ່ພໍ ຊື້ເພີ່ມອີກສອບໜຶ່ງເພິ່ນວ່າ. ປູນຍັງເຫຼືອສອງສອບ ຊື້ເພີ່ມອີກສອບໜຶ່ງເພິ່ນວ່າ. ມື້ອື່ນພຸ້ນລະ ບອຍຈຶ່ງຊິຊື້ມາ. ຫີນນີ້ເຫຼືອພີ່ນ້ອງ ຫີນເຫຼືອຫຼາຍແຮງອີ່ຫຼີ ຫີນເຫຼືອຢາກວ່າເປັນລົດພຸ້ນ. ໃຊ້ໜ້ອຍດຽວໜຶ່ງພີ່ນ້ອງ ໃຊ້ແຕ່ເທຄານຊື່ໆ ເທຄານກັບເທເສົາເບິດເທົ່ານັ້ນເນາະ. ບໍ່ ຊິໄດ້ຂົນກັນອອກໄປໄວ້ນາອີກນີ້ ຊິໄປເຮັດຫ້ອງນ້ຳຊະ ຫີນຊາຍນີ້ ພໍດີເລີຍ. ຍາກແຕ່ຕອນຂົນນີ້ລະ. ສ່ວນອິດບລັອກນີ້ກະ ສາວລອຍເພິ່ນຢາກກໍ່ຫ້ອງທາງໃນ ຄັນບໍ່ໄດ້ກໍ່ຫ້ອງ ບອຍກໍຊິໄດ້ຂົນ ຈ້າງເຂົາຂົນອອກໄປໃຫ້ໄວ້ຢູ່ນາພຸ້ນແຫຼະ ໄປເຮັດຫ້ອງນ້ຳຢູ່ນາອີກເນາະ. ມັນບໍ່ອຶດແນວເຮັດດອກພີ່ນ້ອງ ຍັງຫຼາຍຢ່າງຢູ່. ຫ້ອງນ້ຳກໍວ່າຊິເຮັດເອງພີ່ນ້ອງ ບອຍວ່າຊິເຮັດເອງຫ້ອງນ້ຳ. ສັງກະສີເຮົາກໍເຫຼືອ ເຫັນບໍ່? ກໍຍັງວ່າບໍ່ແລ້ວງ່າຍພີ່ນ້ອງ ເພາະວ່າຍັງຫຼາຍຢ່າງຢູ່ເນາະ ຍັງໄດ້ຊື້ໄປທີລະເລັກລະໜ້ອຍຢູ່. ບັດແລ້ວຈະຊິມາໄລ່ລວມຄ່າໃຊ້ຈ່າຍໃຫ້ເບິ່ງເນາະວ່າເບິດເທົ່າໃດ ທີ່ເຮັດເຮືອນຫຼັງນີ້ນະ. ແຕ່ວ່າເກີນເປົ້າໄປຫຼາຍແລ້ວຕອນນີ້ ເກີນທີ່ເຮົາຕັ້ງໄວ້ຫຼາຍແລ້ວເນາະ. ແຕ່ວ່າເຮືອນຍັງບໍ່ແລ້ວ ຕ້ອງຖ້າບັດແລ້ວພຸ້ນແຫຼະ ຊິເບິດເທົ່າໃດເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ວັນນີ້ຊ່າງຢຸດ 1 ວັນ.